ມັກຄີກັນ ປົກປັກຮັກສາສັນຕິພາບ ແຕ່ລະຄົນ ແຕ່ລະບ່ອນ ແຕ່ລະແຂວງ ແຕ່ລະເມືອງ ເສັ້ນທາງສັນຕິພາບ. ນີ້ຄືສຽງເອີ້ນຂອງລຸງສຸພານຸວົງ ຜູ້ ປະທານສຸພານຸວົງແມ່ນນັກປັນຍາຊົນຜູ້ຍິ່ງໃຫຍ່, ເປັນຜູ້ນຳທີ່ດີເດັ່ນ ແລະ ເປັນວີລະບຸລຸດຂອງຊາດລາວ. ຕະຫຼອດຊີວິດເພິ່ນໄດ້ອຸທິດໝົດຄວາມຮູ້ຄວາມສາມາດ, ຫົວຄິດປະດິດສ້າງ, ກຳລັງວັງຊາຂອງຕົນ, ສຸມສະຕິປັນຍາເພື່ອໄຊຊະນະຂອງພາລະກິດປະຕິວັດ. ຊື່ສຽງ, ຜົນງານ ແລະ ຄຸນງາມຄວາມດີ ແມ່ນໄດ້ຈາລຶກໄວ້ໃນປະຫວັດສາດຂອງຊາດລາວພວກເຮົາ ແລະ ຍືນຍົງໃນພາລະກິດປະຕິວັດຂອງພວກເຮົາຕະຫຼອດໄປ. ຊົມເຊີຍວັນຄ້າຍວັນເກີດທ່ານປະທານສຸພານຸວົງ 13 ກໍລະກົດ 1909 ຫາ 13 ກໍລະກົດ 2026 ຄົບຮອບ 117 ປີຢ່າງສຸດໃຈ. ອາດບໍ່ຍອມເປັນທາດຊາດໃດທັງສິ້ນ.